ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ໄດ້ມາພົບມາພໍ້ກັບບ່າວແພງກະຢູ່ໃນປ່າພີ່ນ້ອງເນາະ, ເພາະວ່າມື້ນີ້ບ່າວແພງກະຊິພາພີ່ນ້ອງ FC ເຮົາທາງບ້ານເນາະ ໄປໃສ່ກັບດັກນົກ ຫຼືວ່າພາສາລາວເຮົາເອີ້ນວ່າໃສ່ລ້ອງເນາະພີ່ນ້ອງ, ໃສ່ລ້ອງແຕ່ເຊົ້າໆ ເພາະວ່າເຮົາກະອອກໄປແຕ່ເຊົ້າເນາະ. ຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ລ້ອງ ຫຼືວ່າກັບດັກນົກ ຕາມວິຖີຊີວິດຂອງຊົນເຜົ່າກຶມຸເຮົາຊິເປັນຈັ່ງໃດ ກະຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເລີຍເນາະພີ່ນ້ອງ, ເພາະວ່າເຮົາກະໄດ້ໃສ່ເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ກະຄືເປັນລ້ອງເນາະ ຫຼືວ່າກັບດັກນົກ, ແລ້ວກະເຫຍື່ອລໍ້ຂອງເຮົາກະຄືເຮົາໃສ່ແມງເມົ້າເນາະພີ່ນ້ອງ. ແມງເມົ້າກະລັກສະນະຈັ່ງຊີ້ພີ່ນ້ອງ, ເຮົາກະໃສ່ສຽບໄວ້ບ່ອນນີ້ ແລ້ວກະນົກມັນເຫັນເນາະ, ເວລາມັນຢູ່ເທິງມັນເຫັນ ມັນກະຊິລົງມາຈັບກິນແມງເມົ້າ ແລ້ວກະຊິຖືກກັບດັກຂອງເຮົາເລີຍເນາະພີ່ນ້ອງ. ເອົາເປັນວ່າຕອນນີ້ເນາະ ເຮົາກະໄດ້ໃສ່ເປັນທີ່ຮຽບຮ້ອຍແລ້ວເນາະ, ເຮົາກະຊິພາພີ່ນ້ອງເຮົາໄປຢາມເບິ່ງເນາະ ວ່າມັນຊິຖືກຫຼືບໍ່ເນາະ, ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍພີ່ນ້ອງ, ແລ້ວກະຊິພາພີ່ນ້ອງ FC ເຮົາທາງບ້ານເນາະ ໄປທ່ຽວຊົມພາບບັນຍາກາດຍາມເຊົ້າໆ ພີ່ນ້ອງ, ພ້ອມດ້ວຍທະເລໝອກທີ່ສວຍສົດງົດງາມຕາມທຳມະຊາດບ້ານນອກບ້ານນາຈັ່ງຊີ້ຫັ້ນລະພີ່ນ້ອງ. ສັງເກດເບິ່ງເນາະ ຢູ່ໃກ້ໆພຸ້ນກະຊິເຕັມໄປດ້ວຍໝອກເນາະ, ໝອກທີ່ວ່າປົກຄຸມ ຖືວ່າສວຍງາມສົມຄວນພີ່ນ້ອງ. ແລ້ວກະໃກ້ໆສຸດສວນສາລີເຂົ້າໂພດພຸ້ນ ກະເປັນບ່ອນທີ່ວ່າເຮົາໃສ່ສຸດທາງບ່ອນຫັ້ນພີ່ນ້ອງເນາະ. ເຮົາກະຊິພາພີ່ນ້ອງ FC ເຮົາໄປເລາະເບິ່ງວ່າຊິຖືກຫຼືບໍ່ເນາະ, ກະຖ້າລຸ້ນຖ້າເບິ່ງນຳກັນພີ່ນ້ອງ. ຖ້າວ່າມັນຖືກກະຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ, ຖ້າວ່າບໍ່ຖືກກະຊິໄດ້ເກັບກູ້ກັບດັກຂອງເຮົາເມືອບ້ານເນາະພີ່ນ້ອງ. ກະຊິໃຫ້ສັງເກດເບິ່ງເນາະ ຕາມພູຕາມຜາ ຕາມຫ້ວຍຕາມຮ່ອງ ຕາມໜອງຕາມບຶງເນາະ ກະເຕັມໄປດ້ວຍໝອກທັງນັ້ນພີ່ນ້ອງ. ໝອກເລີ່ມເຂົ້າສູ່ລະດູໜາວແລ້ວພີ່ນ້ອງເນາະ, ຊ່ວງນີ້ກະເປັນຊ່ວງທ້າຍລະດູຝົນຕົ້ນລະດູໜາວແລ້ວເນາະ. ປ້າ ພີ່ນ້ອງ ມາເບິ່ງກັບດັກຂອງເຮົາບ່ອນນີ້ພີ່ນ້ອງ, ມັນລັ່ນຢູ່ ແຕ່ວ່າມັນບໍ່ຖືກເນາະ. ນີ້ ມັນລັ່ນຈັ່ງຊີ້ ແຕ່ວ່າມັນບໍ່ຖືກນົກພີ່ນ້ອງ. ເອົາເປັນວ່າເຮົາຂໍອະນຸຍາດວາງກັບດັກຂອງເຮົາຕໍ່ເນາະ. ເອົາເນາະພີ່ນ້ອງ, ຕອນນີ້ເຮົາກະຊິພາພີ່ນ້ອງ FC ເຮົາເນາະ ໄປເບິ່ງກັບດັກລ້ອງຂອງເຮົາຕໍ່ພີ່ນ້ອງ, ເພາະວ່າຫຼັງເມື່ອກີ້ມັນລັ່ນຢູ່ ແຕ່ວ່າມັນບໍ່ຖືກເນາະ. ເຮົາກະຊິພາພີ່ນ້ອງເຮົາໄປຢ້ຽມໄປຢາມໄປເບິ່ງຫຼັງຕໍ່ໄປພີ່ນ້ອງ, ແລ້ວກະສັງເກດເບິ່ງເນາະ ພາບທຳມະຊາດຍາມເຊົ້າພີ່ນ້ອງ, ໝອກຍາມເຊົ້າໆ ກະຊິອອກປະມານນີ້ຫັ້ນລະພີ່ນ້ອງເອີຍ. ຢູ່ບ້ານນອກບ້ານນາຂອງເຮົາຈັ່ງຊີ້, ຄັນວ່າເຮົາຢູ່ຈຸດສູງແຮງຊິເຫັນຫຼາຍກວ່ານີ້ພີ່ນ້ອງ, ແຕ່ວ່າອັນນີ້ມັນບໍ່ຄ່ອຍສູງປານໃດເນາະ. ຈຸດທີ່ວ່າເຮົາຢູ່ມັນບໍ່ຄ່ອຍສູງ ກະເລີຍໃຫ້ພີ່ນ້ອງ FC ເຮົາໄດ້ເບິ່ງແບບບໍ່ຊັດເຈນປານໃດ. ເອົາເນາະພີ່ນ້ອງ, ຈຸດນີ້ກະຖືວ່າເປັນຈຸດທີ່ວ່າຄ່ອນຂ້າງສູງແດ່ໜ້ອຍໜຶ່ງເນາະພີ່ນ້ອງ. ສັງເກດເບິ່ງແຖວພຸ້ນພີ່ນ້ອງ, ປາດໂທ້ ໝອກຍາມເຊົ້າພີ່ນ້ອງ, ງາມຂະໜາດເລີຍເນາະ. ກິ່ນອາຍແບບເຊົ້າໆ ເພາະວ່າຕາເວັນກຳລັງສ່ອງແສງລົງມາເນາະພີ່ນ້ອງ. ເມື່ອຕາເວັນສ່ອງແສງລົງມາ ກະຊິເຮັດໃຫ້ໝອກຕົກລົງປົກຄຸມໄປດ້ວຍຕາມຫ້ວຍຮ່ອງຄອງບຶງເນາະພີ່ນ້ອງ, ຕາມພູຕາມດົງ. ຟາກພີ້ກະມີເຊັ່ນດຽວກັນເດີພີ່ນ້ອງ. ມາຮອດຫຼັງນີ້ພີ່ນ້ອງ, ສັງເກດເບິ່ງເນາະ, ຖືກນົກໂຕໜຶ່ງເນາະ, ນ້ອຍໆ ພີ່ນ້ອງນີ້, ຖືກນົກນ້ອຍໂຕໜຶ່ງພີ່ນ້ອງ. ອົາພີ່ນ້ອງ ດຽວນີ້ເນາະ ຫຼັງຈາກທີ່ວ່າແດດມັນເລີ່ມສ່ອງແສງທີ່ວ່າແຮງລົງມາເນາະ ກະເຮັດໃຫ້ໝອກທີ່ວ່າປົກຄຸມໃນຍາມເຊົ້າກະເລີ່ມຈາງຫາຍໄປເນາະ ພີ່ນ້ອງສັງເກດເບິ່ງກະເລີ່ມຈາງໆຫາຍໄປແລ້ວເນາະ ເລີ່ມມີໜ້ອຍແລ້ວເນາະພີ່ນ້ອງ. ຕອນນີ້ກະເປັນເວລາທີ່ວ່າແດດແຮງສົມຄວນພີ່ນ້ອງ ແດດເລີ່ມສ່ອງລົງມາທີ່ວ່າຄ່ອນຂ້າງແຮງເນາະ ກະເລີຍເຮັດໃຫ້ໝອກໃນຍາມເຊົ້າເລີ່ມຈາງຫາຍໄປເນາະພີ່ນ້ອງ. ແລ້ວກະການຢາມກັບດັກຂອງເຮົາກະ ຫຼືວ່າໃສ່ລອງເນາະ ກັບດັກນົກຂອງເຮົາມັນບໍ່ຄ່ອຍຖືກປານໃດ ເພາະວ່າບໍ່ຄ່ອຍມີນົກພີ່ນ້ອງ ຊ່ວງນີ້ນີ້ ສັງເກດກະໄດ້ແຕ່ນົກໂຕດຽວເນາະ ເມື່ອກີ້ນະ. ຈັກໜ້ອຍເຮົາກະຊິເກັບລອງຂອງເຮົາ ຫຼືວ່າກັບດັກຂອງເຮົາແລ້ວ ເຮົາກະຊິໄດ້ກັບບ້ານເນາະພີ່ນ້ອງ ໄປວຽກໄປງານ. ເອົາພີ່ນ້ອງ ເມື່ອກີ້ເຮົາກະໄດ້ລືມເນາະ ວ່າຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງເຫຍື່ອລໍ້ຂອງເຮົາ ຫຼືວ່າແມງເມົາເນາະ ທີ່ວ່າເຮົາໃສ່ໃນການເຫຍື່ອລໍ້ກັບດັກນົກຂອງເຮົາ ລັກສະນະກະຊິອອກປະມານນີ້ພີ່ນ້ອງ. ນີ້ເປັນແມງເມົາທີ່ວ່າເຮົາເກັບມື້ວານເນາະ ຫຼັງຈາກທີ່ວ່າເຮົາໄປໄຮ່ໄປສວນມາ ກະເຫັນແມງເມົາອອກມາ ເຮົາກະເກັບເນາະ. ອັນນີ້ກະຄືແມງເມົາເນາະພີ່ນ້ອງ ທີ່ວ່າເຮົາໃສ່ໃນການລໍ້ນົກເນາະພີ່ນ້ອງ ໃສ່ໃນກັບດັກນົກ ຫຼືວ່າໃສ່ລອງຫັ້ນນະພີ່ນ້ອງ. ເຮົາກະຊິເອົາແມງເມົາຊະນິດນີ້ແຫຼະໄປໃສ່ເນາະ. ມັນບິນຢູ່ຈັ່ງຊີ້ ແລ້ວກະນົກເຫັນເນາະ ແລ້ວກະບິນມາຈັບ ແລ້ວກະຖືກກັບດັກຂອງເຮົາພີ່ນ້ອງ. ອັນນີ້ກະຄືວິຖີຊີວິດຂອງຊາວບ້ານເນາະ ຂອງຊົນເຜົ່າກຶມຸເຮົາເນາະ ທີ່ວ່າເຄີຍ ບັນພະບຸລຸດຂອງເຮົາເຄີຍພາເຮົາເຮັດເຮົາສ້າງມາເນາະ. ວິທີການຫາຢູ່ຫາກິນແບບທຳມະຊາດຈັ່ງຊີ້ ກະຕ້ອງອາໄສແບບນີ້ເນາະພີ່ນ້ອງ. ຮອດລະດູການໃດເຮົາກະຕ້ອງໄດ້ຫາອັນນັ້ນກິນເນາະພີ່ນ້ອງ ເພື່ອຄວາມຢູ່ລອດໃນຊີວິດປະຈຳວັນພີ່ນ້ອງ. ມັນບິນຢູ່ຈັ່ງຊີ້ຕະຫຼອດ ເວລາເຮົາສຽບເນາະພີ່ນ້ອງ. ພີ່ນ້ອງ ຕອນນີ້ກະຖືກນົກໂຕໜຶ່ງອີກແລ້ວພີ່ນ້ອງນີ້. ສັງເກດເບິ່ງເນາະ ນົກທີ່ວ່າມັນຖືກລອງຂອງເຮົາ ເຮົາກະຊິເອົານົກອອກເນາະ. ຫຼັງຈາກນັ້ນເຮົາກະຊິວາງກັບດັກຂອງເຮົາຕໍ່ເນາະ. ເອົາເນາະພີ່ນ້ອງ ສຳລັບການມາຢາມກັບດັກນົກຂອງເຮົາ ຖືວ່າຕອນນີ້ເຮົາກະຊິຂໍອະນຸຍາດພາພີ່ນ້ອງເຮົາເນາະ ກູ້ກັບດັກຂອງເຮົາ ເພາະວ່າມັນບໍ່ຖືກພີ່ນ້ອງນີ້. ມັນບໍ່ຄ່ອຍມີນົກເນາະ ຊ່ວງນີ້ມັນຍັງບໍ່ທັນມີນົກເທື່ອເນາະ. ເຮົາກະຊິເກັບລອງຂອງເຮົາກັບບ້ານເນາະ ເພາະວ່າເຮົາກະຊິໄດ້ໄປວຽກທາງອື່ນຕໍ່ເນາະພີ່ນ້ອງ. ຕອນນີ້ກະຊິຂໍອະນຸຍາດເກັບກັບດັກຂອງເຮົາກ່ອນເນາະພີ່ນ້ອງ. ຊົນເຜົ່າກຶມຸເຮົາມື້ນີ້ກະຖືວ່າບໍ່ຖືກເນາະພີ່ນ້ອງ ຮູ້ສຶກຜິດຫວັງພີ່ນ້ອງເນາະ. ຕໍ່ໄປເນາະ ເຮົາກະຊິພາພີ່ນ້ອງ FC ເຮົາໄປໃສ່ແນວອື່ນຕໍ່ເນາະພີ່ນ້ອງ ເພາະວ່າຊ່ວງນີ້ມັນບໍ່ຄ່ອຍມີນົກເນາະ. ເຮົາກະຊິຊອກວິທີອື່ນໄປຫາກັບດັກຊະນິດອື່ນເນາະ ໄປໃສ່ຫານົກເນາະພີ່ນ້ອງ. ແລ້ວກະເຮົາກະກູ້ມາລຽບຮ້ອຍແລ້ວເນາະພີ່ນ້ອງ. ຕອນນີ້ກະຊິພາພີ່ນ້ອງ FC ເຮົາກັບບ້ານເນາະພີ່ນ້ອງ ເພາະເຮົາກະມາຮອດບ່ອນເຮົາຈອດລົດລຽບຮ້ອຍແລ້ວເນາະພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ພີ່ນ້ອງຝັ່ງເມກາເນາະ ຫຼືວ່າພີ່ນ້ອງທົ່ວທຸກມຸມໂລກເນາະ ທີ່ວ່າໄດ້ເຫັນຄລິບຂອງບ່າວແພງແລ້ວ ກະຢ່າລືມກົດໄລກົດແຊກົດຕິດຕາມຊ່ອງຂອງບ່າວແພງແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວແພງໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າພີ່ນ້ອງ. ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າສະບາຍດີ.